ຮາຍ ສະບາຍດີຊາວໂລກເນາະ, ມື້ນີ້ມາພົບກັບບ່າວຫີນອີກແລ້ວເນາະ ມື້ນີ້ເນາະ. ເຖິງມື້ນີ້ບ່າວຫີນກໍມາກິນໝີ່ເຜັດຄູນສາມເນາະ ນີ້ ໝີ່ເຜັດຄູນສາມເນາະ, ກະມາໃສ່ແຈ່ວ ໃສ່ໝາກເຜັດມັນເນາະ. ດົນແລ້ວ ຫຼາຍເດືອນເຕີບແລ້ວ ບໍ່ໄດ້ກິນໝີ່ເຜັດເນາະ. ມື້ນີ້ໂອກາດດີເນາະ ລອງມາກິນຈັກບາດເບິ່ງ ຍ້ອນຄືນເນາະ ຕອນຢູ່ໃນເມືອງ, ຕອນນີ້ຢູ່ບ້ານນອກແລ້ວ ກະລອງກິນອີກເທື່ອໜຶ່ງເບິ່ງເນາະ ວ່າມັນຈະເຜັດສ່ຳໃດຫັ້ນນະເນາະ. ດົນລະ ຫຼາຍເດືອນແລ້ວເດ້ ປະມານ 5-6 ເດືອນໄດ້ລະ ບໍ່ໄດ້ກິນໝີ່ເຜັດແບບນີ້ນະ. ກະລອງກິນເບິ່ງເນາະ ຢູ່ບ້ານນອກນີ້ ມັນຈະເຜັດຄືຢູ່ໃນເມືອງບໍ່? ວ້າວ ຄົນແລ້ວແລ້ວເນາະ. ອັນນີ້ກະກິນເນາະ ບາດນີ້ເນາະ. ດົນລະ ໂອ້ ຫຼາຍ 5-6 ເດືອນໄດ້ແລ້ວ ບໍ່ໄດ້ກິນນີ້ ຕັ້ງແຕ່ກັບມາບ້ານເນາະ ກໍບໍ່ໄດ້ກິນເລີຍ. ຄັ້ງແລກໃນຮອບ 5 ເດືອນເນາະ 5 ເດືອນ 6 ເດືອນພຸ້ນແຫຼະເນາະ. ກະບໍ່ຈື່ ຈື່ບໍ່ໄດ້ນະ. ກະຖືວ່າຍັງກິນໄດ້ຢູ່ເນາະ ແຕ່ວ່າບໍ່ເຜັດຫຼາຍນະ ຮອບນີ້ນະ ຮອບນີ້ບໍ່ເຜັດຫຼາຍນະ. ບໍ່ຮູ້ວ່າເປັນນຳນານບໍ່ໄດ້ກິນບໍ່ເນາະ. ຫຼືວ່າຍັງບໍ່ທັນອອກລິດນະ. ວ່າບໍ່ເຜັດກໍເລີ່ມເຜັດແລ້ວເດ້. ເອົາ ເຜັດຢູ່ ຍັງເຜັດຢູ່ ເລີ່ມເຜັດແລ້ວ. ໂອ້ ເຜັດ ເຜັດຂຶ້ນທັນທີລະ. ໂອ້ ເຜັດ. ໂອເຄແລ້ວເນາະ ສຳລັບຄລິບນີ້ເນາະ ບ່າວຫີນກໍມາກິນໝີ່ເຜັດອີກຄັ້ງເນາະ ໃນຮອບ 5-6 ເດືອນເນາະ ແລ້ວກໍຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ.